ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີເປີດຝຶກອົບຮົມວຽກງານວິຊາສະເພາະປະຈຳປີ 2025 ໃນວັນທີ 26 ພຶດສະພາ 2025 ເປັນປະທານໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີຄະນະພັກ, ຄະນະກົມ, ພະແນກ, ຄ້າຍ ແລະ ເຈົ້າໜ້າທີ່ວິຊາສະເພາະອ້ອມຂ້າງກົມຕຳຫຼວດຄຸມຂັງດັດສ້າງເຂົ້າຮ່ວມ. ພັນເອກ ບຸນລ້ຽງ ໄຊປັນຍາ ຫົວໜ້າພະແນກການເມືອງ ກົມຕຳຫຼວດຄຸມຂັງດັດສ້າງ ກ່າວວ່າ ຊຸດຝຶກອົບຮົມຄັ້ງນີ້ຈະໄດ້ດຳເນີນໄປເປັນເວລາ 5 ວັນ ຄືວັນທີ 26 ພຶດສະພາ 2025 ຫາວັນທີ 30 ພຶດສະພາ 2025 ມີພະນັກງານວິຊາສະເພາະອ້ອມຂ້າງກົມ, ຄ້າຍຄຸມຂັງ, ຄ້າຍຄຸມຂັງພາກ, ຄ້າຍດັດສ້າງ ທີ່ຂຶ້ນກັບກົມຕຳຫຼວດຄຸມຂັງດັດສ້າງເຂົ້າຮ່ວມ ຈຳນວນ 36 ສະຫາຍ, ຍິງສາມສະຫາຍ ຈະໄດ້ຮຽນຮູ້ກ່ຽວກັບ 20 ເອກະສານ ຄືຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມຕຳຫຼວດຄຸມຂັງດັດສ້າງ, ຂໍ້ຕົກລົງວ່າດ້ວຍລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບ ສະບັບປັບປຸງ ປີ 2020, ຄວາມຮູ້ພື້ນຖານດ້ານທິດສະດີກ່ຽວກັບວຽກງານຄຸມຂັງດັດສ້າງ, ກົດລະບຽບຂອງຕຳຫຼວດຄຸມຂັງດັດສ້າງ, ກົດລະບຽບຂອງນັກໂທດ ຜູ້ຖືກດັດສ້າງ, ວຽກງານຄຸ້ມຄອງສຳນວນສຳເນົານັກໂທດຜູ້ຖືກດັດສ້າງ ແລະ ຜູ້ຖືກຫາ, ວຽກງານສຶກສາອົບຮົມນັກໂທດດັດສ້າງ, ວຽກງານຊອກຄົ້ນຫາຂໍ້ມູນນັກໂທດດັດສ້າງ, ວຽກງານສ້າງ ແລະ ນຳໃຊ້ຜູ້ຮ່ວມງານໃນຄ້າຍຄຸມຂັງ, ຄ້າຍດັດສ້າງ, ວຽກງານປ້ອງກັນ, ຮັບປະກັນຄວາມສະຫງົບປອດໄພໃນຄ້າຍຄຸມຂັງດັດສ້າງ, ວຽກງານຄຸ້ມຄອງການຜະລິດ ແລະ ຝຶກວິຊາຊີບໃຫ້ແກ່ນັກໂທດຜູ້ຖືກດັດສ້າງ, ວຽກງານປ້ອງກັນຄ້າຍຄຸມຂັງດັດສ້າງ ແລະ ອື່ນໆອີກຈຳນວນໜຶ່ງ. ທັງນີ້ກໍເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານວຽກງານວິຊາສະເພາະ ໃຫ້ແກ່ພະນັກງານ ນາຍ ແລະ ພົນຕຳຫຼວດ ໃນຂົງເຂດວຽກງານຄຸ້ມຄອງດັດສ້າງ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ, ເຮັດໃຫ້ຄະນະພັກ, ຄະນະບັນຊາທີ່ຮັບຜິດຊອບໃນແຕ່ລະຂົງເຂດວຽກງານຄຸ້ມຂັງດັດສ້າງຢູ່ແຕ່ລະຂັ້ນ ໄດ້ຮັບຮູ້ເຂົ້າໃຈແຈ້ງຕໍ່ຄວາມໝາຍຄວາມສຳຄັນຂອງວຽກງານວິຊາສະເພາະຄຸ້ມຂັງດັດສ້າງ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຂັງດັດສ້າງ ຢູ່ຂັ້ນສູນກາງຫາທ້ອງຖິ່ນ ໃຫ້ມີຄວາມເປັນເອກະພາບ ແລະ ມີປະສິດທິຜົນສູງຂຶ້ນ.